ທັກທາຍສະບາຍດີພີ່ນ້ອງ ຕອນທ່ຽງໆເນາະພີ່ນ້ອງເນາະ ແຈກຂອງເລີຍບາດນີ້ ຢູ່ທີ່ໜ້າໂຮງຮຽນປະຖົມບ້ານນາດີ ມື້ນີ້ກໍພີ່ນ້ອງ ເອົາມາລັງໜຶ່ງກ່ອນ ໂດຍ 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 ໃຫ້ນ້ອງມິດແຈກແລ້ວນີ້ ໃຫ້ກໍໄດ້ ອ່ອນຍາງວ່າຊັ້ນ ສາມໃບຊະກ່ອນ ໂອ້ ໂອ້ ຂອບຄຸນຫຼາຍໆ ໄດ້ຝາກເງິນມາໃຫ້ຢູ່ເດ້ ເພິ່ນໃຫ້ບໍ່ ໂອ້ ຄັບໆ ຂອບຄຸນຄັບ ສອງແຖວເດີ ຜູ້ຍິງເດີ ຜູ້ຍິງເດີ ຜູ້ຊາຍ ໂອ້ ພີ່ນ້ອງ ອັນນີ້ກໍເປັນມື້ທີ່ສຳຄັນເນາະພີ່ນ້ອງ ທີ່ຊາວບ້ານນາດີ ຍິ້ມແຍ້ມແຈ່ມໃສຂະໜາດເລີຍ ຕື່ນຕາຕື່ນໃຈພີ່ນ້ອງ. ມື້ນີ້ກໍມີພະຄູຢູ່ທີ່ ຈາກປະເທດໄທເນາະພີ່ນ້ອງ ເພິ່ນມາແຈກເຄື່ອງແຈກຂອງໃຫ້ກັບ ເປັນຂະໜົມຫຍັງຕ່າງໆ ພີ່ນ້ອງ ໃຫ້ກັບນັກຮຽນບ້ານນາດີເນາະພີ່ນ້ອງ. ມື້ນີ້ກໍໄດ້ ທ່ານໃດທີ່ເຂົ້າມາແລ້ວກະຄອມເມັນເຂົ້າມາທັກທາຍສະບາຍດີກັນໄດ້ພີ່ນ້ອງເອີຍ. ຕອນນີ້ຢູ່ທີ່ຕໍ່ໜ້າໂຮງຮຽນປະຖົມບ້ານນາດີເລີຍພີ່ນ້ອງ. ກໍຖືວ່າເປັນກຽດຢ່າງຍິ່ງຂອງຊາວບ້ານນາດີເນາະພີ່ນ້ອງ ທີ່ເພິ່ນມາຢ້ຽມມາຢາມເນາະພີ່ນ້ອງ. ໃຜໄດ້ແລ້ວມາກ່ອນນະຄະ. ກິນເປັນເດືອນແລ້ວລະ ຕົວນີ້ ມີມາມ່າຫ້າ ມີປາກະປ໋ອງ ມັນມີຄວາມ ຈົກໄວ້ໃນເດີຄັບ ຈົກໄວ້ໃນເດີ ໄວ້ສ້ອມ ມັນບໍ່ມີຫຼາຍຢູ່ ຂາດແຄນຫຼາຍ ມີຫຼາຍຢູ່ ຫຼາຍ ມີຫຼາຍຢູ່ ລໍຄິວກັນຫຼາຍເລີຍພີ່ນ້ອງ. ກໍຖືວ່າເປັນຄວາມໂຊກດີຂອງຊາວບ້ານນາດີເນາະພີ່ນ້ອງເນາະ ທີ່ເພິ່ນມາຢາມ ແລ້ວກໍມີຂອງມາຕ້ອນຫຼາຍໆຢ່າງເນາະພີ່ນ້ອງ ກໍຖືວ່າເປັນກຽດຢ່າງຍິ່ງເນາະ. ກະນັບວ່າເປັນບຸນຂອງຊາວບ້ານນາດີເລີຍລະພີ່ນ້ອງເອີຍ ທີ່ເພິ່ນມາຢ້ຽມມາຢາມໃນຄັ້ງນີ້ເນາະພີ່ນ້ອງເນາະ. ນ້ອງພອຍ ໂອ້ ເພາະວ່າລຸງຕ້ອມໄປຮັບເອົາເພິ່ນມື້ເຊົ້ານີ້ພີ່ນ້ອງ ເພິ່ນກະມາມອບເປັນຂະໜົມມາໝີ່ ຫຼືວ່າມາມ່າເນາະ ໃຫ້ກັບນັກຮຽນບ້ານນາດີເຮົາພີ່ນ້ອງເອີຍ. ກະບັນຍາກາດກະຈະຄ່ອນຂ້າງທີ່ຈະແບບຄົນຫຼາຍແດ່ຈັກໜ້ອຍເນາະພີ່ນ້ອງມື້ນີ້. ຫຼາຍ ຫຼາຍ ໄອ້ພວກອຸ້ມລູກເຂົ້າມາໂລດຕ້ອມ. ທຳໄມມັນຢາກໄດ້ເງິນຢູ່ບໍ່? ຖ້າໄດ້ກະໝູ່ແລ້ວບໍ່? ສາວພອຍຕົວນີ້ມາ ສາວພອຍນານ ນານ ນານ. ໂອ້ ມີແຕ່ຂອງດີໆເລີຍຫັ້ນນະ. ນັ້ນ ເດ້ ໄດ້ ໄດ້ຍ່າງຕາມນີ້ນະ ໄດ້ແລ້ວບໍ່? ມາ ມາເອົາ ໂອ້ຍ ຄຳໄຫຼ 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 ມາ ມາ ມາ. ວ່າຢູ່ທາງໜ້ານີ້ນະ. ໄດ້ ໄດ້ ມາ ມາ ໄດ້ແລ້ວ. ອັນນີ້ກໍຊິຂໍອາຈານໝໍ ນາງເດ ຢູ່ໃນແມ່ບໍ່? ໄປກັບໄປບໍ່? ຂອງດຽວລົງມາຕົກ ຕ້ອງຖ່າຍລົດ ເຈົ້າວ່າສະດວກຈັດການ ໂອ້ ໄມ່ ແຈກຄົນທີ່ກິນ ບໍ່ທຸກຄົນໃຫ້ມາໃຫ້ໄດ້ແຈກມາເລີຍນີ້ ໄດ້ກິນເລີຍ. ໂອ້ ນ້ອງອາລິສາເຂົ້າມາເອົາຂະໜົມພີ່ນ້ອງ. ແມ່ ໂອ້ ແມ່ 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 ສີພໍ່ເພິ່ນ ຄົນມີທັງກຸ່ມກຳລັງມາ ນ້ອງທັງໃນບ້ານກຳລັງເດີນທາງມາ. ຕອນນີ້ກະຜູ້ຄົນກະກຳລັງຫຼັ່ງໄຫຼກັນມາເນາະພີ່ນ້ອງ. ເພິ່ນມາຂາຍບໍ່ ຈັກບາດຢູ່ນີ້? ອັນນີ້ກໍບໍ່ຮູ້ນຳ. ອັນໃດ? ອໍ ຂອງ ບໍ່ແມ່ນຂອງປ້າຈ້ອຍບໍ່? ແມ່ນຂອງປ້າຈ້ອຍ. ຈັກບາດຢູ່ນີ້? ອໍ ເພິ່ນຂາຍວ່າຖົງໜຶ່ງ 10 ພັນ. ຖົງໜຶ່ງ 10 ພັນ ອາຈານ. ເພິ່ນມາຂາຍ 10 ພັນ. ຊື້ແຈກເລີຍ ຈັກບາດນີ້ ຈັກບາດ ເກຍເງິນ ເກຍຈັກບາດ ເກຍຈັກບາດ. ນັບ ນັບ ເບິ່ງ ນີ້ຜູ້ໃຫຍ່ບ້ານ ນາຍບ້ານ ຮ້ອງເພງເກັ່ງ ຈັກບາດນີ້ ຈັກບາດ ຈັກບາດ ຈັກບາດນີ້ ລວມແລ້ວນີ້ເທົ່າໃດ ຈັກກີບ? 60 ພັນ ຈານ 60 ພັນ ນັບໃຫ້ 60 ພັນ ແລ້ວກໍເອົາໄປແຈກຕໍ່ນີ້. ສາມໃບ ໂອເຄ ຂອບຄຸນຄ່ະ. ປັນກັນກິນ. ເອົາໄປແຈກໄດ້ບໍ່? ແມ່ນ ຈັດການເລີຍ. ເພິ່ນມາທຳບຸນທີ່ບ້ານນາດີເນາະພີ່ນ້ອງ ມື້ນີ້ ໂດຍການມາແຈກເຄື່ອງແຈກຂອງໃຫ້ກັບເດັກໆບ້ານນາດີ ທັງ ກວ່າຈະຂ້າມດ່ານໄດ້ລົດ ເດັກແລ້ວກໍຜູ້ໃຫຍ່ພີ່ນ້ອງເອີຍ. ບັດນີ້ກໍໄດ້ເງິນແລ້ວກໍຊ່ອຍເຮັດເຝີເດີ ບັດນີ້ຈັ່ງຊິໄດ້ກິນ. ຊ່ອຍກັນມາເຮັດເຝີເດີ ວ່າດັງໄຟດັງຫຍັງ ເຄື່ອງ ມີແມ່ຄົວມາ ຕຽມມາຢູ່ນະ ແມ່ຄົວສອງຄົນ. ຄັບ ຄັບ ຄັບ. ຄົນທີ່ປຸງເຝີມາຄົບ ເຄື່ອງມາຄົບແລ້ວ ເຄື່ອງມາຄົບແລ້ວ. ໂດຍ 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 ຄັບ ຄັບ ຄັບ. ເອົາລໍ ມີຂອງແຈກອີກຢູ່ ຂອງກິນ. ຍົກເດີ ຍົກຫຼາຍກ່ອນ ຍົກກ່ອນ. ຍົກເພິ່ນໄວ້ ຍົກງາມໆ. ເອົາເດ້ ເອົາເດ້. ຜູ້ໃດເດກໍອອກແລ້ວ ໄດ້ແລ້ວ ປືນຈະໄດ້ ປືນຈະໄດ້ ໂອ້ ໄດ້ເງິນບໍ່ນີ້? ຈັກແລ້ວ ໄດ້ແລ້ວ. ພີ່ ອັນທີ່ວ່າເກີດໃໝ່ນະ ທີ່ວ່າເກີດໃນລົດຜົມນີ້ແຫຼະ. ອໍ ຊິໄດ້ໄປໂຮງບານ. ແລ້ວກໍນັ້ນ ທີ່ວ່າພາໄປໂຮງບານອີກເມື່ອຄືນ ທີ່ວ່າປ່ວຍແຮງເມື່ອຄືນ. ມາເອົາ. ໂອ້ ຕັ້ງບໍ່ໄດ້ ພູດຈະລະ. ເບິດແລ້ວບໍ່ ເບິດແລ້ວບໍ່? ແລ່ນແລ້ວ ແລ່ນ ແລ່ນ ໂອ້ ເທື່ອແລກໄດ້ຫຼາຍປານນີ້ເນາະ ເຮົາກໍບໍ່ໄດ້ຫຼາຍປານນີ້ເນາະ ມາກໍແຄ່ ໄວ້ຖ່າຍຄລິບບໍ່ ຢູທູບເບີ. ບາງຄົນກໍຈົນແລ່ນພີ່ນ້ອງ ແລ່ນເດີ ແລ່ນ ແລ່ນເລີຍ. ໄດ້ມາຊ້າ ແລ້ວນີ້ ເພິ່ນຈະແຈກຢາຍປຶ້ມໃຫ້ເດັກນ້ອຍນັກຮຽນພີ່ນ້ອງ. ເປັນຄັ້ງທີ່ແບບວ່າມາແຈກເຄື່ອງແຈກຂອງ ມີຄັ້ງນີ້ແຫຼະພີ່ນ້ອງ ທີ່ເປັນຄັ້ງຍິ່ງໃຫຍ່ທີ່ສຸດໃນບ້ານນາດີ ຜູ້ຄົນມາຫຼາຍ ມາຫຼາຍເກີນ ມາເຍອະມາກເລີຍພີ່ນ້ອງ. ຢືມລົດໃຫ້ເພິ່ນເອົາກ້ອງ. ພໍຍັງຄູ່ເຮົາມາແລ້ວ ຮູ້ສຶກວ່າອາກາດຄືຝົນຊິຕົກ ເປັນຄຸມຟ້າຄຸມຝົນ ພີ່ນ້ອງເຮົາ. ຮະ ຢູ່ນຳກະຕ່າລົດລຸງຕ້ອມບໍ່ໄປນະ ດຽວແປັບໜຶ່ງລາວມາ. ລຸງຈ້ອຍນັ້ນ ຮູ້ຈັກກັນ ສະບາຍດີທຸກຄົນນະ. ປ້າຈ້ອຍມານຳຫຼັງພີ່ນ້ອງ ຄ້າຂາຍສາລີ. ຫຼັງຈາກນີ້ນະຄັບ ເຮົາຊິຫາໝໍ້ມາຕົ້ມເຝີ ຕົ້ມກ໋ວຍຈັບ ໃຫ້ພີ່ນ້ອງບ້ານເຮົາໄດ້ກິນກັນທຸກຄົນນະຄັບ ໄດ້ກິນກັນທຸກຄົນ. ອ້າວ ພີ່ນ້ອງ ມາຈາກຝັ່ງໄທ ມາເຫັນພີ່ນ້ອງບ້ານເຮົາ ມີແຕ່ຄົນໃຈດີ ມີແຕ່ຜູ້ງາມໆ ຊິມີໂອກາດມາອີກຢູ່ເດີ ມາແຈກອີກຢູ່. ດຽວຊິຫາໂອກາດມາ ຈັ່ງໃດກໍຊິມີໂອກາດໄດ້ມາອີກຢູ່ດອກນະຄັບ. ບ້ານເຮົາມີແຕ່ຄົນໃຈດີ ໜ້າຕາຍິ້ມແຍ້ມແຈ່ມໃສ ແຈກກັນ ຂອງເຮົາກໍຍັງມີຢູ່ດອກ ເອົາໄວ້ເຜື່ອນະຄັບ ເອົາໄວ້ເຜື່ອຜູ້ໃດບໍ່ທັນໄດ້ນຳໝູ່ກໍໃຫ້ຊິໄດ້ ຖ້າມັນເຫຼືອອີກກໍຍັງຊິແຈກອີກນະຄັບ ບໍ່ເອົາເມືອດອກ ເອົາມາແລ້ວ ບ້ານເຮົາ. ບັນຍາກາດມື້ນີ້ກໍຄ່ອນຂ້າງທີ່ຈະ ຢູທູບເບີຫຼາຍເນາະ ອຶບທຶບແດ່ຈັກໜ້ອຍພີ່ນ້ອງເອີຍ. ຢູທູບເບີ ເຈີ ບາງຫັ້ນນີ້ຜົມຂ້າມມາກິນເຝີຢູ່ທ່າແຂກ ເປັນເສັ້ນແຂງໆຢູ່ ບໍ່ຄືກັນ. ບ້ານເຈົ້າອາດຈະແຊບແບບນັ້ນ ແຕ່ບ້ານຂ້ອຍບໍ່ມັກຄັນແບບນັ້ນ ຕ້ອງນິ້ມໆ ນຸ້ມໆ ນະ. ຈັ່ງຈະຊີມເບິ່ງ ຈັ່ງຈະຊີມເບິ່ງ ເສັ້ນກວຍຈັບມາຈາກອຳນາດຈະເລີນ. ໂອ້ ຕໍ່ໄປເພິ່ນກໍຈະກຽມເຮັດກວຍຈັບໃຫ້ນັກຮຽນກິນພີ່ນ້ອງ ເຄື່ອງເພິ່ນຊື້ມາເຕັມເລີຍ. ຈະເລີນພອນ ຍາດໂຍມ ອັນນີ້ກໍເອົາອອກໄປບໍ່? ບ້ານນາດີນະ. ມື້ນີ້ອາດຕະມາພາບໄດ້ມາທຳທານ ທຳໂຮງທານ ແຈກຂອງ ແຈກເງິນ ອັນນັ້ນກໍແຈກເບິດໄປ 2 ລ້ານກີບ ເງິນໄທກໍເບິດໄປເປັນປະມານພັນກວ່າບາດນະ ແລກມາ ແລກມາ 2 ລ້ານ. ວຸ່ນວາຍເອົາເນາະ. ບັນຍາກາດນີ້ຄົນເຍອະຂະໜາດມື້ນີ້. ຕໍ່ໄປເພິ່ນກະຈະກຽມເຮັດເຝີ ຫຼືວ່າກວຍຈັບເນາະພີ່ນ້ອງເນາະ. ທາງຝັ່ງໄທກໍຈະເອີ້ນກວຍຈັບ ທາງຝັ່ງລາວກໍຈະເອີ້ນວ່າເຝີເນາະພີ່ນ້ອງ ເພື່ອທີ່ຈະລ້ຽງອາຫານກາງວັນໃຫ້ກັບເດັກໆນັກຮຽນບ້ານນາດີເນາະພີ່ນ້ອງ. 2505 300 ແມ່ອອກເລີຍ ເລີຍນາດີ ແບບແມ່ອອກ ສາທຸ ສາທຸ ມາມ່າຫ້າຫໍ່ ແລ້ວກໍມີນົມ ມີປາກະປ໋ອງ ເບິດໄປ 100 ຊຸດ 100 ກວ່າຊຸດເນາະ. ຖ້າທຸກຄົນພົບສົມເລີຍເນາະ ເບິ່ງທາງໂຊຊຽວ ທາງສາວຈອຍ ບ່າວຕ້ອມ ສາວຈອຍ ແລ້ວຢູທູບເບີເຂີຍນາດີ ຂອບຄຸນຄັບ ເບິ່ງຄືກັນ ແລ້ວກໍໂຍມພອຍກໍເບິ່ງ ແລ້ວກໍສຽງຄຳນາໄກກໍເບິ່ງ ຈັ່ງວ່າໄດ້ມານີ້ກໍຍ້ອນເບິ່ງຢູທູບເພິ່ນນີ້ແຫຼະ ຕິດຕາມເພິ່ນຕະຫຼອດຢູ່ນະ. ເລີ່ມມືດຄຶ້ມໆມາແລ້ວພີ່ນ້ອງ. ອໍ ລົມມາແຮງຂະໜາດເລີຍຕອນນີ້. ໂອ້ ລົມແຮງຂະໜາດເລີຍພີ່ນ້ອງຕອນນີ້. ບັນຍາກາດຕອນນີ້ຝົນຕົກພີ່ນ້ອງເອີຍ. ຫຼັງຈາກຫຼວງພໍ່ເພິ່ນມາແຕ່ຝັ່ງໄທພີ່ນ້ອງ ຝົນກໍຕົກເລີຍ. ຫຼັງຈາກຝົນເຊົາຕົກແລ້ວເນາະພີ່ນ້ອງເນາະ ລຸງຕ້ອມກະຈະນຳພາຊາວບ້ານປອກໄຂ່ພີ່ນ້ອງ ເພື່ອຈະເຮັດກວຍຈັບ. ຕອນນີ້ກະກວຍຈັບກະເສັດແລ້ວແລ້ວພີ່ນ້ອງ ກຳລັງແຈກຢາຍໃຫ້ກັບປະຊາຊົນ ຫຼືວ່າ ແລ້ວກະເດັກນ້ອຍເນາະ ເດັກນ້ອຍ ແລະ ຜູ້ໃຫຍ່ພີ່ນ້ອງ. ແມ່ຄົວກໍຄືນ້ອງພອຍພີ່ນ້ອງ. ເອົາໄປ ຜູ້ຄົນກຳລັງໄຫຼກັນເຂົ້າມາພີ່ນ້ອງ. ຄືລະ ໄປເປັນເຊຟຢູ່ໄທເດີ. ໂອ້ຍເນາະ ຢາກກິນເຂົ້າບໍ່ແຊບເດ້. ມື້ນີ້ຄົນມາຫຼາຍກວ່າປົກກະຕິແຕ່ກ່ອນເນາະ ລຸງຕ້ອມເນາະ. ເມື່ອກ່ອນບໍ່ເຄີຍເຫັນມາຫຼາຍປານນີ້ ແຕ່ວ່າວັນນີ້ຊາວບ້ານນາດີມາເຕັມເລີຍພີ່ນ້ອງ. ອາຈານເພິ່ນວ່າ ຜູ້ໃຫຍ່ລະອົດເອົາເນາະ ໃຫ້ຜູ້ນ້ອຍກິນກ່ອນ. ເດັກນ້ອຍຈະກິນແລ້ວ ເຂົາໃຫ້ອະນະ. ແມ່ນໆ ຜູ້ໃຫຍ່ ໃຜແນ່ຜູ້ໃຫຍ່ອົດໄດ້ເນາະ. ແມ່ນໆໆ ແຊບບໍ່ນ້ອງໃຈ? ແຊບເນາະ. ເດັກນ້ອຍ ບໍ່ ເດັກນ້ອຍຄືດຽວບໍ່? ແມ່ນບໍ່? ແຊບບໍ່ນ້ອງ? ແຊບ. ແຊບຢູ່ເນາະ. ໂອ້ ເຄີຍກິນບໍ່ນີ້? ເຄີຍຢູ່. ເຄີຍຢູ່ເນາະ. ໂອ້ ແຕ່ວ່າບໍ່ແຊບສ່ຳນີ້ແມ່ນບໍ່? ໂອ້ ກໍດີໃຈເນາະພີ່ນ້ອງເນາະ ເຫັນຊາວບ້ານນາດີໄດ້ກິນອາຫານແຊບໆ ເຖິງແມ້ຊິຈະດົນໆເທື່ອໜຶ່ງກໍຕາມ ແລ້ວກໍດີໃຈທີ່ເພິ່ນມີອຸປະຖຳຄ້ຳຊູມາ ທີ່ມີນ້ຳໃຈເມດຕາ ແລ້ວກໍທີ່ອຸດສ່າເດີນທາງມາແຕ່ປະເທດໄທເນາະພີ່ນ້ອງ ເພື່ອທີ່ຈະມາລ້ຽງຂ້າວໃຫ້ກັບເດັກໆບ້ານນາດີເຮົາ. ໂດຍນາດີກະຕາງໜ້າຊາວບ້ານນາດີພີ່ນ້ອງ ກໍຕ້ອງກາບຂອບພະຄຸນຫຼວງປູ່ເພິ່ນເນາະ ເພິ່ນມາຈາກຈັງຫວັດອຳນາດຈະເລີນເນາະພີ່ນ້ອງເນາະ. ໂດຍນາດີກໍໄດ້ໂອ້ລົມຄຸຍກັບເພິ່ນແລ້ວວ່າ ເພິ່ນມາຈາກຈັງຫວັດອຳນາດຈະເລີນ ເພິ່ນວ່າ ມາໂດຍລຸງຕ້ອມໄປຮັບເອົາເນາະພີ່ນ້ອງ ຢູ່ທີ່ທ່າດ່ານ. ບັນຍາກາດຢູ່ໃນເຮືອນຄົວພີ່ນ້ອງກໍຈະປະມານນີ້ເລີຍ. ທາງໃນນັ້ນກໍຈະເປັນບ່ອນແຕ່ງຢູ່ຄົວກິນຂອງແມ່ຄົວທັງຫຼາຍ. ຫຼັງຈາກແຕ່ງກິນແລ້ວລຽບຮ້ອຍ ເພິ່ນກໍຈະອອກມາຢາຍໃຫ້ເດັກໆບ້ານນາດີເນາະພີ່ນ້ອງ. ກໍຂໍໃຫ້ພີ່ນ້ອງຊາວໄທ ຫຼືວ່າຫຼວງປູ່ເພິ່ນເນາະ ທີ່ເດີນທາງມາແຕ່ປະເທດໄທ ເພື່ອຈະມາລ້ຽງອາຫານກາງວັນໃນມື້ນີ້ ຂໍອວຍພອນໃຫ້ເພິ່ນຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລ້ວກໍເດີນທາງປອດໄພ ຂໍໃຫ້ເພິ່ນອາຍຸຍືນຍາວພີ່ນ້ອງ ພ້ອມດ້ວຍທີມງານທີ່ມາຮ່ວມທາງມານຳເພິ່ນເນາະ ຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງ ແລ້ວກໍປາສະຈາກໂລກໄພໄຂ້ເຈັບ ແລະ ຂໍໃຫ້ມີຄວາມສຸກກາຍສະບາຍໃຈ ແລ້ວກໍຂໍໃຫ້ການງານການເງິນ ແລ້ວກໍດ້ານຄອບຄົວ ຂໍໃຫ້ຈະເລີນຮຸ່ງເຮືອງທຸກໆທ່ານນຳເດີຄັບ. ແລ້ວກໍກາບຂອບພະຄຸນທຸກໆທ່ານທີ່ເຂົ້າມາຮັບຊົມ ແລະ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງຄືກັນເນາະພີ່ນ້ອງ ທ່ານໃດທີ່ເຂົ້າມາຮັບຊົມ. ສຳພາດສອງເຊຟນີ້ກ່ອນພີ່ນ້ອງເອີຍ ເປັນຈັ່ງໃດລົດຊາດ ແຊບແຮງບໍ່? ໂອ້ ເຊຟບ້ານນາດີເຮົາປະກອບສ່ວນນຳຢູ່ສອງຄົນພີ່ນ້ອງເອີຍ.